ສະບາຍດີທ່ານຜູ້ຊົມທີ່ເຄົາລົບ, ບໍ່ວ່າທັງພາຍໃນ ແລະ ຕ່າງປະເທດທີ່ເຂົ້າມາຮັບຊົມໃນຊ່ອງຂອງອ້າຍນົກພາຊົມໃນຂະນະນີ້ເນາະ. ມື້ນີ້ຂ້າພະເຈົ້າເອງມີເລື່ອງຈະມາເລົ່າໃຫ້ພີ່ນ້ອງໄດ້ຮັບຊົມ. ມັນເປັນປະເດັນທີ່ຮ້ອນທີ່ສຸດໃນສັບປະດານີ້, ນັ້ນກໍຄືປະເດັນເລື່ອງຄົນກິນເງິນຟູດສະແຕມຢູ່ໃນສະຫະລັດອາເມລິກາເນາະ. ປະເດັນກໍຄືມີນາງໜຶ່ງ ລາວມາດຳລົງຊີວິດຢູ່ໃນສະຫະລັດອາເມລິກາ ທີ່ອອກມາເອົາປະເດັນເລື່ອງຄົນກິນເງິນຟູດສະແຕມອອກມາດ່າກັນເນາະ ແລະ ເຮັດໃຫ້ຄົນລາວບາງຄົນຢູ່ໃນສະຫະລັດອາເມລິການີ້ບໍ່ພໍໃຈ, ຫຼາຍຄົນເນາະບໍ່ພໍໃຈ ກໍເລີຍອອກມາດ່າ ອອກມາໂຕ້ຖຽງຄືນ ຈົນນາງໄດ້ອອກມາຂໍໂທດກັບຄົນລາວຈຳນວນໜຶ່ງເນາະ ທີ່ອອກມາດ່າ. ແລ້ວເຮົາຢາກຮູ້ວ່າເປັນຫຍັງເງິນຟູດສະແຕມຈຶ່ງເປັນບັນຫາ, ຈຶ່ງເປັນປະເດັນທີ່ເອົາມາຖົກຖຽງກັນ ແລ້ວກະເປັນເງິນທີ່ຄົນຈຳນວນໜຶ່ງໄດ້ກິນແລ້ວ ຖ້າເວົ້າໃຫ້ບໍ່ດີໃຈ. ເຮົາຢາກຮູ້ວ່າເງິນຟູດສະແຕມເປັນເງິນປະເພດໃດຂອງສະຫະລັດອາເມລິກາເນາະ, ເພາະວ່າຄົນລາວເຮົາຢູ່ໃນປະເທດລາວນີ້ກໍບໍ່ເຄີຍໄດ້ຍິນເງິນຟູດສະແຕມ ເພາະວ່າໂຄງການຂອງປະເທດລາວເຮົາບໍ່ມີປະເພດນີ້ເນາະ. ກະຖ້າວ່າປະເດັນນີ້ມັນບໍ່ດັງ, ເລື່ອງນີ້ມັນບໍ່ຮ້ອນແຮງ ທີ່ບໍ່ດ່າກັນໄປດ່າກັນມາໃນໂລກໂຊຊຽວ, ຄົນລາວເຮົາຢູ່ປະເທດລາວກໍບໍ່ຮູ້ເນາະວ່າເງິນຟູດສະແຕມມັນເງິນປະເພດໃດ. ສະນັ້ນ ມື້ນີ້ເຮົາຈຶ່ງມາເຈາະຂໍ້ມູນເບິ່ງວ່າເງິນຟູດສະແຕມແມ່ນເງິນປະເພດໃດເນາະ. ຢາກໃຫ້ພີ່ນ້ອງໄດ້ຮັບຊົມນຳກັນໜ້ອຍໜຶ່ງ ເພາະວ່າຖ້າວ່າຄົນລາວທີ່ຢູ່ໃນສະຫະລັດອາເມລິກາເຂົາເຈົ້າຮູ້ດີເນາະ, ແຕ່ວ່າຄົນລາວຢູ່ໃນປະເທດນີ້ອາດຈະບໍ່ຮູ້ເນາະ, ຫຼາຍຄົນອາດຈະບໍ່ຮູ້ ແຕ່ວ່າມັນເປັນເງິນປະເພດໃດເນາະ. ເງິນຟູດສະແຕມກໍຄືເງິນຂອງໂຄງການຈາກລັດຖະບານສະຫະລັດອາເມລິກາ ເປັນໂຄງການອາຫານໃຫ້ກັບຄົນທີ່ຍາກຈົນ, ຄົນທີ່ມີລາຍໄດ້ຕ່ຳເນາະ, ມີລາຍໄດ້ບໍ່ສູງ, ລາຍໄດ້ຕ່ຳ ແລ້ວກະເປັນຄົນທີ່ວ່າງງານ, ບໍ່ມີວຽກເຮັດງານທຳເນາະ, ຄົນເລ່ລ່ອນຕ່າງໆ ແລ້ວກະຜູ້ເຖົ້າຜູ້ແກ່ ຜູ້ອາຍຸສູງທີ່ບໍ່ສາມາດທຳງານໄດ້, ເປັນຄົນພິການ ແລ້ວກະຄົນແມ່ຮ້າງນາງໝ້າຍທີ່ບໍ່ມີຜູ້ລ້ຽງແບບນີ້ເນາະ, ແລ້ວກະຄອບຄົວທີ່ມີເດັກນ້ອຍຫຼາຍເນາະ, ປະເພດນີ້ຈຶ່ງມີສິດໄດ້ເງິນຟູດສະແຕມເນາະ. ແຕ່ເງິນຟູດສະແຕມນີ້ສາມາດຊື້ຫຍັງໄດ້ແດ່ເນາະ? ເງິນຟູດສະແຕມນີ້ສາມາດຊື້ໄດ້ແຕ່ປະເພດອາຫານ ເຊັ່ນວ່າ ເຂົ້າ, ຊີ້ນ, ພືດຜັກ, ຜົນລະໄມ້, ນົມ, ໄຂ່, ອາຫານແຫ້ງ, ປາກະປ໋ອງ ຫຼືວ່າເປັນອາຫານຂອງເດັກນ້ອຍເນາະ. ທັງໝົດນີ້ສາມາດຊື້ໄດ້ໂດຍຜ່ານບັດເອເລັກໂທຣນິກ ຫຼືວ່າບັດ EBT card ເນາະ, ບໍ່ຕ່າງຫຍັງກັບບັດ ATM ຂອງຄົນລາວເຮົາໃຊ້ປັດຈຸບັນນີ້ພີ່ນ້ອງ. ແຕ່ວ່າເງິນຟູດສະແຕມນີ້ ມັນບໍ່ສາມາດຖອນເປັນເງິນສົດໄດ້ເນາະ, ໃຊ້ແຕ່ບັດຢ່າງດຽວເນາະ. ໃນສະຫະລັດອາເມລິກາບາງລັດນີ້ ເຂົາເຈົ້າກໍໃຫ້ສາມາດຖອນໄດ້ ແຕ່ວ່າຖອນໄດ້ໜ້ອຍທີ່ສຸດເນາະ, ບາງລັດຈະບໍ່ໃຫ້ຖອນເລີຍນີ້. ສະນັ້ນແລ້ວ ມັນຈຶ່ງເປັນປະເດັນໜຶ່ງເນາະ ວ່າຄົນລາວຢູ່ໃນສະຫະລັດອາເມລິກາ ຫຼືວ່າຄົນໃນສະຫະລັດອາເມລິກາ ຈຶ່ງຖືວ່າຄົນທີ່ກິນເງິນຟູດສະແຕມນີ້ເປັນຄົນທີ່ຍາກຈົນ, ເປັນຄົນທີ່ຕ່ຳຕ້ອຍ, ເປັນຄົນຊັ້ນຕ່ຳ ວ່າຊັ້ນຊະເນາະ. ສະນັ້ນແລ້ວ ຄົນຄົນໜຶ່ງທີ່ອອກມາວິຈານ ແລ້ວກະເວົ້າໃຫ້ຄົນທີ່ກິນເງິນຟູດສະແຕມນີ້ແນວນັ້ນແນວນີ້ ເຂົາເຈົ້າເລີຍບໍ່ດີໃຈເນາະ, ບໍ່ດີໃຈທີ່ອອກມາດ່າເຂົາ, ທີ່ອອກມາ ເວົ້າໃຫ້ເຂົາຊັ້ນຊັ້ນຊີ້ ກໍເລີຍມີການໂຕ້ຖຽງກັນໄປມາ. ທັງໝົດຫັ້ນຈະເປັນຂ່າວຮ້ອນໃນສັບປະດານີ້ພີ່ນ້ອງເນາະ. ສະນັ້ນແລ້ວ ເຖິງຈັ່ງໃດກໍດີພີ່ນ້ອງ ຄົນລາວເຮົາຢູ່ຕ່າງປະເທດທີ່ອອກມາຫາກິນ ທີ່ອອກມາດຳລົງຊີວິດຢູ່ຕ່າງປະເທດເນາະ ເຖິງວ່າຈະລວຍ ຈະຮັ່ງຈະມີ ຈະທຸກຈະຈົນເນາະ ເຮົາກໍບໍ່ຄວນຈະກ້າວກ່າຍຊີວິດຂອງຄົນອື່ນເນາະ. ຢາກໃຫ້ໃຊ້ຊີວິດຂອງຕົວເອງເປັນຂອງຕົວເອງເນາະ. ເຖິງວ່າເຈົ້າຮັ່ງຈະມີແລ້ວ ເຈົ້າກໍບໍ່ຄວນໄປກ້າວກ່າຍຊີວິດຂອງຄົນອື່ນ. ຄົນເຮົານີ້ມັນເລືອກເກີດບໍ່ໄດ້ເນາະ. ທຸກຄົນກໍຢາກຮັ່ງຢາກມີ ຢາກມີຊີວິດທີ່ດີຂຶ້ນ, ແຕ່ວ່າເມື່ອເຮົາໄດ້ ເວົ້າບໍ່ໄດ້ຂອງຊີວິດຂອງຄົນ ມັນມີຂຶ້ນມີລົງພີ່ນ້ອງ. ໃນເມື່ອເຮົາບໍ່ມີເນາະ ເຮົາກໍສາມາດຮັບບ່ວງທີ່ເພິ່ນຊ່ວຍເຫຼືອໄດ້ເນາະ. ລາງຄົນເຂົາເຈົ້າກິນເງິນຟູດສະແຕມນີ້ ກໍຍັງສາມາດລ້ຽງຄອບຄົວໄດ້ ຈົນມີອະນາຄົດເນາະ ຈົນເຖົ້າຈົນແກ່ໄດ້ ຈົນສູ້ຊີວິດຕົວເອງໄດ້ເນາະ. ສະນັ້ນແລ້ວ ຈຶ່ງຢາກໃຫ້ທຸກຄົນນີ້ເນາະ ຢ່າອວດຮັ່ງ ຢ່າອວດມີ ຢ່າວິຈານຄົນທຸກຄົນຍາກເນາະ. ຢູ່ໃສເຮົາກໍໃຫ້ຮັກໃຫ້ແພງກັນເນາະ. ຄວາມຮັກ ຄວາມແພງ ຄວາມສາມັກຄີນີ້ແຫຼະ ມັນເປັນບໍ່ເກີດຂອງຈິດໃຈຂອງ ບໍ່ເກີດຄວາມ ຈັ່ງໃດ ໃຫ້ຄົນເຮົາສາມາດຢູ່ນຳກັນໄດ້ເນາະ. ບັດນີ້ເຮົາຈະໃຫ້ພີ່ນ້ອງໄດ້ຮັບຊົມອີກໜ້ອຍໜຶ່ງວ່າ ຜູ້ໃດທີ່ເອົາປະເດັນນີ້ອອກມາເວົ້າ ແລະ ຜູ້ໃດອອກມາຖົກຖຽງກັນ ດ່າກັນແນວໃດແນວໃດ ຈຶ່ງເປັນປະເດັນຮ້ອນ. ຢາກໃຫ້ພີ່ນ້ອງໄດ້ເຫັນ ຢາກໃຫ້ພີ່ນ້ອງໄດ້ຮັບຊົມອີກໜ້ອຍໜຶ່ງເນາະ. ເອົາ ເຂົ້າມາຮັບຊົມໄດ້ເລີຍ. ນັບແຕ່ວັນທີ 30 ເດືອນ 1 ປີໜ້າເທົ່ານັ້ນ. ລັດຖະບານນີ້ຖ້ວມຫົວ ບໍ່ມີປັນຍາໄປເທກແຄຊີວິດສູໄປຮອດມື້ຕາຍດອກ. ມື້ໃດມື້ໜຶ່ງກໍຕ້ອງຖືກຕັດຢູ່ດີ. ພວກຂໍທານໃຫຍ່ ເກີດມາເປັນຄົນມີມືມີຕີນຄືກັນ ແຕ່ບໍ່ມີປັນຍາໄປຫາເງິນລ້ຽງຊີບຕົວເອງ ໂຄດບໍ່ມີກຽດສັກສີຄວາມເປັນຄົນເລີຍເນາະ. ຕາຍ ເລາະເຊີງຄືໝານີ້ ເອົາລູກໃຫ້ໄດ້ຫ້າຄົນຂຶ້ນໄປ ໄດ້ຟູດສະແຕມເຊັກຊັນແອກ ໂອ້ຍ ໄດ້ເງິນ 3000 ອັບ ແຖມເງິນສົດອີກຜູ້ລະພັນສອງພັນ ຊີວິດສຸກສະ ຂ້ອຍຊິມາເວົ້າເລື່ອງອັນນ່າ ນາງອີ່ຫຍັງເກາະ ນາງທອງຄຳ MK ວ່າເພິ່ນມາອັນນ່າ ເວົ້າເລື່ອງຄົນກິນຟູດສະແຕມເນາະ. ມາດ່າເຂົາເຈົ້າເຮັດອີ່ຫຍັງ? ເຂົາລ້ຽງຄົນມານີ້ນະ ມັນເປັນຈັກພັນປີ ຮ້ອຍປີມາແລ້ວ. ເຈົ້າຊິມາເດືອດຮ້ອນນຳເຂົາອີ່ຫຍັງ ກະດັກກະດໍ້. ເຈົ້າຫັ້ນ ເງິນເຈົ້າທີ່ວ່າເຮັດການເສຍຄ່າແທັກຫັ້ນນະ ມັນບໍ່ໄດ້ກິນເຂົາດອກ ໂອເຄ. ເຈົ້າໄດ້ເສຍເງິນເຮັດວຽກເຮັດງານທໍ່ນີ້ ເຈົ້າຍັງມາຈົ່ມແບບໆ ເຂົາລ້ຽງກັນມາ ເຂົາລ້ຽງປະເທດນັ້ນ ລ້ຽງປະເທດນີ້ ໂອເຄ. ຊິມາອັນນັ້ນເວົ້າຫຍັງ ຄົນກິນຟູດສະແຕມ ແວລແຟ ຢູ່ແຖວເມືອງລາວນີ້ ແຖວອັນນ່າ ອາເມລິການີ້ ເຈົ້າຢູ່ດີໆແດ່ ປາກເຈົ້າຫັ້ນ ເຈົ້າຍັງນ້ອຍໆຢູ່ ໂອເຄ ເຈົ້າບໍ່ຮູ້ທີບ. ຄົນອາເມລິກາ ຄົນດຳ ຄົນຫຍັງຊາດໃດກໍຢ່າ ຄົນເນາະ ເຮົານີ້ນະ ເຮັດກິນຟູດສະແຕມນີ້ນະ ນ້ອຍທີ່ສຸດ. ບາງຄົນເຂົາເຮັດການມາ ຄົນລາວນີ້ເດີ 30 ປີ 40 ປີ ເຂົາເຮັດການມາ ເຂົາເຈັບເຂົາປ່ວຍ ເຂົາກໍຕ້ອງໄດ້ມາຂໍກິນ. ເຈົ້າບໍ່ຮູ້ເນື້ອໃນ ມີແຕ່ຝອຍດ່າເຂົາເຈົ້າ ມັນໄດ້ຄວາມໝາຍອີ່ຫຍັງ ນາງອັນນີ້ ຂ້ອຍຊິບອກ. ໂອ້ຍ ຖ້າຫາຜູ້ສາວກໍຫາຜູ້ສາວຄົນງາມໆ ປາກມ່ວນໆເດ້. ຢ່າສູ່ຫາໄດ້ຄົນຄືອີຢູທາ ແອນ MK ຫັ້ນ ປາກໝາ. ໂອ້ຍ ບໍ່ເປັນຫຍັງດອກເຮີ້ຍ ອີນັ້ນມັນມັກຜູ້ເຖົ້າຜູ້ແກ່. ໂຕນະຄົນໜຸ່ມຄົນຫຼໍ່ເຂົາບໍ່ເອົາ ເຂົາບໍ່ເອົາໂຕດອກ. ໂອເຄ ເຮົາຊິຫາຜູ້ດີໆໃຫ້ເດີ. ໂອເຄ ໂອເຄ ມື້ແລງເຈີກັນເດີ ຊື້ຊີຟູດເດີ. ໂອເຄ. ກະຢາກປ້ອນສຽງໄປປັບປຸງນ້ຳໃຈຂອງຄົນລາວເນາະ ຄືນາງ MK ຫຼືວ່າທອງຂັນຢູ່ລັດຢູທາ ລາວໄປກ່າວປະນາມເລື່ອງຄົນກິນຟູດສະແຕມຢູ່ອາເມລິກາ. ອັນນີ້ລາວສ້າງສັດຕູໃສ່ຕົວເອງ ລາວສ້າງສັດຕູໃສ່ຕົວເອງ. ລາວຄິດວ່າລາວຢາກສ້າງ big content ເພື່ອໃຫ້ໄດ້ຍອດວິວຫຼາຍ ເພື່ອລາວຈະໄດ້ເງິນ ເພາະເປັນອັນນ່າ creator ຢູ່ໃນ Facebook. ອັນນີ້ເຈົ້າເຂົ້າໃຈຜິດ ເພາະວ່າຄຳເວົ້າຂອງເຈົ້າມັນສ້າງສັດຕູ. ເຈົ້າດຶງສັດຕູ ເຂົາຈະມາຂ້າເຈົ້າ. ຮັລໂຫຼ. ຮັລໂຫຼ ເຮີ້ຍ ຢູ່ພ້ອມແລ້ວບໍ່? ຫ້ວຍ ພ້ອມ ຊິໄປໃສດຽວນີ້? ອ້າວ ຢູ່ບໍ່ໄດ້ຍິນວ່າ ອັນນ່າ ປ້າຊານີເວົ້າຢູ່ເຟສບຸກວ່າ ລາວຊິຂີ່ລົດໃຫຍ່ໄປຢຽບປາກອີຢູທາ MK ຫັ້ນນາ. ມີລະຄິດວ່າຊິໄປເປັນໝູ່ລາວ ຢ້ານລາວເມື່ອຍລາວຫຍັງຫັ້ນນາ. ໂອ້ ເຈົ້າຊິໄປຢຽບປາກຜູ້ນັ້ນກັບລາວບໍ່? ບໍ່ເຮີ້ຍ ເຮົາບໍ່ຢຽບປາກມັນດອກ. ເຮົາຊິໄປນັ່ງນຳຕູ້ຊານີຊື່ໆ ອີ່ຕົນລາວ ຢ້ານລາວເມື່ອຍຫຍັງຫັ້ນນາ. ຊິເອົານ້ຳເອົາຂະໜົມໃຫ້ລາວກິນ. ມີຢາກໃຫ້ຢູ່ມານຳມີຫັ້ນນາ. ຢູ່ໄດ້ໄປນຳມີໄດ້ບໍ່? ສະບາຍດີທຸກຄົນ, ຂ້ອຍ ທອງຂັນ MK ລັດຢູທາ ມາເວົ້າກັນເລື່ອງຄລິບເງິນຟູດສະແຕັມກັນເນາະ. ກ່ອນອື່ນກໍກາບຂອບໃຈຄົນທີ່ຕັກເຕືອນຫວັງດີ ແລະ ໃຫ້ກຳລັງໃຈທຸກຄົນເລີຍເນາະ. ແລ້ວກໍກາບຂໍໂທດໝົດທຸກຄົນທີ່ໃນຄລິບເຮັດໃຫ້ເຂົ້າໃຈຜິດວ່າຂ້ອຍໄປດູຖູກດູໝິ່ນຄົນກິນເງິນຟູດສະແຕັມ. ໃນຄລິບນັ້ນບໍ່ມີຄຳໃດດູຖູກດູໝິ່ນຄົນທີ່ກິນເງິນຟູດສະແຕັມ. ຄົນລາວ ຫຼື ຄົນປະເທດໃດທີ່ໄປເຮັດວຽກທຳງານ ລາຍໄດ້ບໍ່ພໍ ແລ້ວໄປກິນເງິນຟູດສະແຕັມນັ້ນເລີຍເນາະ. ໃນຄລິບເຈາະຈົງສະເພາະແຕ່ຄົນທີ່ຕັ້ງໃຈຄົດໂກງກິນເງິນພາສີຂອງທຸກຄົນ ທີ່ລັດເອົາໄປບໍລິຫານເງິນຊ່ວຍເຫຼືອຊື້ອາຫານສຳລັບຄົນທີ່ເຮັດວຽກ ແລະ ມີລາຍໄດ້ນ້ອຍ. ເວົ້າສະເພາະພວກທີ່ວ່າໄປຫາເລາະເຊີງຄືໝາ ເອົາລູກໃຫ້ໄດ້ຫ້າຄົນຂຶ້ນໄປ, ບໍ່ສົນວ່າພໍ່ໃດ, ພໍ່ບໍ່ມີເງິນໃຫ້ ເຂົາກໍຖີບຫົວໄປເປັນໂຮມເລັສ. ພວກທີ່ຕັ້ງໃຈຄົດໂກງຕົ້ມຕຸນ ຫວັງໄດ້ຟູດສະແຕັມເຊັກຊັນ 8 ໄດ້ເງິນຫຼາຍພັນ, ໄດ້ເງິນສົດພ້ອມ, ໄດ້ເຮືອນຢູ່ຟຣີ, ໄດ້ເຮລອິນຊະຣັງອີກ. ມັນບໍ່ເປັນທຳຕໍ່ຄົນທີ່ເຮັດວຽກເສຍພາສີເນາະ. ມັນເປັນຄລິບຕາມກະແສ, ຊ່ວງນີ້ກະແສມາແຮງກໍແມ່ນຟູດສະແຕັມ. ມັນມີພວກທີ່ວ່າຖືກຈັບ ໂກງເງິນຟູດສະແຕັມແລ້ວຖືກຈັບ, ເຂົາມາເຮັດຄລິບວ່າ ອັນຟູດສະແຕັມຫັ້ນຫາ ອັນອະພາຍໄດ້ງ່າຍ, ບໍ່ຕ້ອງເຮັດວຽກ ແລ້ວຂີ້ຕົວະນີ້ໄດ້ໂລດ. ເຂົາມາເຮັດຄລິບ ຮາໆໆໆ ຟູດສະແຕັມແບກ. ຂ້ອຍກໍຕາມກະແສ ຟູດສະແຕັມແບກ ຮາໆໆໆ. ບໍ່ມີຄຳໃດດູຖູກດູໝິ່ນຄົນທີ່ເຮັດວຽກແລ້ວຂໍກິນເງິນຟູດສະແຕັມເລີຍເນາະ. ເວົ້າສະເພາະພວກທີ່ຕັ້ງໃຈຄົດໂກງ ບໍ່ໄດ້ເຮັດວຽກ, ຕັ້ງໃຈຄົດໂກງເອົາເງິນຟູດສະແຕັມເຊັກຊັນ 8 ພຸ້ນ, ມັນສະບາຍໂພດ, ມັນບໍ່ເປັນທຳຕໍ່ຄົນທີ່ເຮັດວຽກເສຍພາສີເລີຍ. ພວກນັ້ນມັນຕັ້ງໃຈຄົດໂກງ ຈົນເປັນຂໍທານ, ຈົນບໍ່ມີກຽດສັກສີຄວາມເປັນຄົນ. ຂ້ອຍບໍ່ໄດ້ດູຖູກດູໝິ່ນຄົນທີ່ເຮັດວຽກແລະກິນເງິນຟູດສະແຕັມເລີຍ, ເພາະວ່າເຮັດວຽກກະເສຍພາສີ, ກິນເງິນຟູດສະແຕັມກະກິນເງິນຂອງພວກເຈົ້າເອງ, ມັນຖືກຕ້ອງຕາມກົດໝາຍ. ພວກເຈົ້າກໍມີກຽດສັກສີ ກິນເງິນຂອງໂຕເອງ, ບໍ່ໄດ້ເປັນຂໍທານຄືຄົນພວກນັ້ນ. ມີກຽດສັກສີ. ຄົນພວກນັ້ນທີ່ວ່າຕັ້ງໃຈໂກງ ເຂົາບໍ່ມີກຽດສັກສີຄວາມເປັນຄົນ. ເວົ້າສະເພາະພວກນັ້ນ, ຄັນເຮັດໃຫ້ທຸກຄົນເຂົ້າໃຈຜິດກະກາບຂໍໂທດຫຼາຍໆເດີ. ແລະຂອບໃຈທຸກຄົນທີ່ເຕືອນຫວັງດີ ໃຫ້ກຳລັງໃຈ ເປັນຫ່ວງມາຫັ້ນລະເນາະ. ຂອບໃຈຫຼາຍໆ. ຂ້ອຍ ທອງຂັນ MK ລັດຢູທາ, ລັດຢູທາ ລັດຂ້ອຍຢູ່, ກາເວີເນີກະດີ, ກົດໝາຍກະດີ, ບໍ່ມີໃຜກ້າເຮັດຜິດກົດໝາຍ.